ໃນຕອນເຊົ້າຂອງວັນທີ 12 ກັນຍາ 2019 ນີ້, ເມືອງສະໝວຍ ແຂວງສາລະວັນ ໄດ້ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຂຶ້ນຢ່າງເປັນທາງການ ທີ່ສະໂມສອນຂອງເມືອງ, ໂດຍການເປັນປະທານຂອງສະຫາຍ ບຸນນາດ ປັນຍາຈັກ ຮັກສາການເລຂາພັກເມືອງ, ເຈົ້າເມືອງເມືອງສະໝວຍ, ເປັນກຽດເຂົ້າຮ່ວມຂອງສະຫາຍ ສີສຸວັນ ວົງຈອມສີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສາລະວັນ, ມີບັນດາທ່ານແຂກຖືກເຊີນຈາກພະແນກການ ແລະ ເມືອງອ້ອມຂ້າງເຂົ້າຮ່ວມ. ສະຫາຍ ບຸນນາດ ປັນຍາຈັກ ໄດ້ກ່າວໄຂກອງປະຊຸມ ພ້ອມທັງລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ເມືອງສະໝວຍໄດ້ສຸມທຸກເຫື່ອແຮງສະຕິປັນຍາ ເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມຂອງອົງຄະນະພັກເມືອງ ມີຜົນສຳເລັດຫຼາຍດ້ານ, ເຊິ່ງໄດ້ເຮັດໃຫ້ເມືອງສະໝວຍໄດ້ມີການປ່ຽນແປງ ແລະ ພັດທະນາດ້ານຕ່າງໆດີຂຶ້ນກວ່າເກົ່າ, ເປັນຕົ້ນແມ່ນ ສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບໂດຍພື້ນຖານ, ດ້ານເສດຖະກິດ, ວັດທະນະທຳ, ສັງຄົມ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ການຜະລິດ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການຊຸກຍູ້ສົ່ງເສີມນັບມື້ນັບດີຂຶ້ນ. ພ້ອມນີ້ກໍໄດ້ສຳເລັດການດຳເນີນຊີວິດການເມືອງ, ປັບປຸງປົວແປງພັກ, ນັບແຕ່ຂັ້ນຮາກຖານໜ່ວຍພັກບ້ານຂຶ້ນມາ. ກອງປະຊຸມຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນ ເພື່ອພ້ອມການທົບທວນຕີລາຄາຄືນຜົນງານ ແລະ ໄຊຊະນະທີ່ຍາດມາໄດ້, ເພື່ອເສີມຂະຫຍາຍດ້ານຕັ້ງໜ້າ ແລະ ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງ ແລະ ຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ 5 ປີຜ່ານມາ ແລະ ພ້ອມການກຳນົດທິດທາງ, ຄາດໝາຍຍຸດທະສາດແຕ່ລະດ້ານ ແຕ່ນີ້ຮອດປີ 2024. ສຳຄັນໄປກວ່ານັ້ນ ແມ່ນຈະໄດ້ມີການເລືອກຕັ້ງເອົາຄະນະບໍລິຫານງານພັກເມືອງສະໝວຍຊຸດທີ 8 ເພື່ອສືບຕໍ່ຊີ້ນຳນຳພາເມືອງສະໝວຍໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ ແລະ ນອກຈາກນີ້ຍັງຈະມີການເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຕື່ມອີກ. ຈາກນັ້ນໃນກອງປະຊຸມຈະໄດ້ຜ່ານບົດລາຍງານການເມືອງ, ຜ່ານຮ່າງແຜນພັດທະນາເສດຖະກິດສັງຄົມ ແລະ ທິດທາງແຜນການ 5 ປີຕໍ່ໜ້າ. ພ້ອມນັ້ນ, ຕາງໜ້າແຕ່ລະຂົງເຂດວຽກງານອ້ອມຂ້າງເມືອງ ໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງສະໝວຍຊຸດທີ 8, ປ່ອນບັດເອົາຜູ້ແທນສົມບູນສຳຮອງ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຕື່ມອີກ, ເຊິ່ງກອງປະຊຸມໃຫຍ່ຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 2 ວັນຈຶ່ງສຳເລັດ.